ກອງບັນຊາການທະຫານແຂວງເຊກອງ ເປີດຂະບວນການແຂ່ງຂັນກິລາມວນຊົນ ເພື່ອຄຳນັບຊົມເຊີຍວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ທອງສີ ກຸນສະນະ ຫົວໜ້າການທະຫານ ກອງບັນຊາການທະຫານແຂວງເຊກອງ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ກອງບັນຊາການພະແນກການກົມກອງອ້ອມຂ້າງ, ກອງບັນຊາການສີ່ຕົວເມືອງ, ກອງພັນ, ກອງຮ້ອຍເຂົ້າຮ່ວມ. ການຈັດການແຂ່ງຂັນກິລາທົ່ວກອງບັນຊາການທະຫານແຂວງເຊກອງໃນຄັ້ງນີ້ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ ທີ່ຈະມາເຖິງໃນມໍ່ໆນີ້, ທັງເປັນການເສີມສ້າງກຳລັງໃຫ້ພະນັກງານນັກຮົບມີຄວາມເຂັ້ມແຂງທາງດ້ານຮ່າງກາຍ ແລະ ຈິດໃຈ, ມີຄວາມສາມາດໃນການຫຼິ້ນກິລາ, ເພື່ອເປັນການກວດກາຍົກລະດັບການອົບຮົມຫັດແອບກິລາມວນຊົນ, ກິລາການທະຫານ, ເພື່ອໃຫ້ນັກກິລາຮຸ່ນສືບທອດປ່ຽນແທນໄດ້ມີບົດຮຽນ, ມີຄວາມສາມາດເຕັກນິກ ເພື່ອເປັນຕົວແທນນັກກິລາກອງບັນຊາການເຂົ້າຮ່ວມແຂ່ງຂັນກິລາພາຍໃນແຂວງ ແລະ ຕ່າງແຂວງໃນແຕ່ລະປີ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ທອງສີ ກຸນສະນະ ໄດ້ກ່າວເປີດຂະບວນການແຂ່ງຂັນກິລາທົ່ວກອງບັນຊາການທະຫານແຂວງເຊກອງ, ພ້ອມທັງເນັ້ນໜັກໃຫ້ຄະນະຮັບຜິດຊອບຈັດການແຂ່ງຂັນ ເພີ່ມທະວີຍົກສູງຄວາມຮັບຜິດຊອບຊີ້ນຳ, ຄວບຄຸມການແຂ່ງຂັນໃຫ້ດຳເນີນໄປຕາມແຜນການ, ຮັບປະກັນໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ.